ດີພໍ່ແມ່ພີ່ນ້ອງ ມາພົບກັບຊ່ອງສາວໄມ Channel ຕອນເຊົ້າອີກແລ້ວພີ່ນ້ອງເອີຍ. ກໍບໍ່ເຊົ້າປານໃດແຫຼະເນາະພີ່ນ້ອງ ອັນນີ້ກໍສາຍໆແຫຼະເນາະ. ມື້ນີ້ເຮົາຊິພາພີ່ພານ້ອງມາກິນພັນເຂົ້າປຸ້ນພີ່ນ້ອງ ສາລະພັດຜັກເນາະ ກໍຊິຫຍຸ້ງຍາກແດ່ຈັກໜ້ອຍເນາະ. ຫຼາຍຢ່າງພັນແນວພີ່ນ້ອງເອີຍ. ມາເດີພີ່ນ້ອງ ມາກິນນຳກັນ. ຄິດຢາກແຕ່ດົນແລ້ວເນາະ ບໍ່ມີໂອກາດໄດ້ເຮັດ. ຢາກແຂງເນາະ ເຂົ້າປຸ້ນ ຕ້ອງເອົາເຂົ້າຕູ້ເດ້ ເປັນກ້ອນເລີຍ. ຄົບຄັກເດີພີ່ນ້ອງເອີຍ ມື້ນີ້ນະ. ມາເດີພີ່ນ້ອງ. ເຜັດເນາະ. ບໍ່ເຜັດ ຕ້ອງບໍ່ເຜັດ ເຜັດ. ໝົດເລີຍ ຊຸມອາຫານ ອີຫຍັງ ແມ່ເປັນດິນກໍກິນ ມັນຫິວ. ເອົາ ເອົາ. ມາເດີສາວພິມພາເພີນ ຖ້າດົນໂພດບໍ່ມາຈັກເທື່ອເນາະ ຈວດກ່ອນເພິ່ນຊະ. ຄັນອົດບໍ່ໄຫວແລ້ວບໍ່? ມື້ວານນີ້ພາພີ່ພານ້ອງເມືອທາງບ້ານເນາະ ໄປກິນເຂົ້າຢູ່ກັບອັນທິວທັດທຳມະຊາດຢູ່ນາແຊງພີ່ນ້ອງເອີຍ. ມື້ນີ້ພາມາລຸຍພັນເຂົ້າປຸ້ນເນາະ. ຂໍອະນຸຍາດນັ່ງໃນທ່າຖະໜັດເດີພີ່ນ້ອງເອີຍ ຢ່າດຣາມາ. ນັ່ງທ່າອື່ນຂ້ອຍກໍກິນບໍ່ອີ່ມອີກແລ້ວ. ເສຍດາຍບໍ່ມີອັນ ບໍ່ເຫັນເຂົາຂາຍຫອຍເນາະ. ມີຫອຍແຄງ ມື້ນັ້ນຊື້ມາກິນ 2 ໂລ ໂລໜຶ່ງ 25,000 ຫອຍແຄງຕົວນ້ອຍເດ້. ແຊບໆ ຍັງໃໝ່ໆ ເຂົາກຳລັງເອົາມາຮອດ ມາບ້ານພໍດີເຫັນໃນທາງ. ໂອ້ຍ ຊິລົງປາກຢູ່. ຫອຍແຄງ ຫອຍຄາງ ແລ້ວຫອຍຄາງອັນມາຫາໜ່ວຍຕົວນ້ອຍໆ ເຕັມໆ ຫັ້ນເດ້. ດຽວນັ້ນກໍຊິຊວນອັນເຕົ່າກິນ ຫາເອົາໄປກວາດມາກ່ອນ ວັນທີ 25 ເຕົ່າ ແມ່ນຊວນກິນບຽ ຫາເອົາໄປກວາດ. ມື້ນີ້ເປັນອ້າຍບໍ່? ເນາະ ອີ່ຫຼີເປັນອ້າຍ. ລົງມາເຖິງແລ້ວ ໝູ່ກໍເອົາເມຍແລ້ວບໍ່ມ່ວນເລີຍ. ຄິດວ່າໃຜແມ່ນ ເລື່ອງເວົ້າອ້າຍເອງ ເມຍໝູ່. ໝູ່ເອົາເມຍປະ. ມື້ວານເຂົາໄປຍິງນົກໄດ້ແຕ່ 30 40 ມື້ເຊົ້ານີ້ 10 ປາຍ ມື້ເຊົ້ານີ້ໄປຕໍ່ມາອີກສາມຖາດ ປືນອັນນັ້ນ. ມັນຍິງບໍ່ພາດເດີປືນ. ປືນກ້ອງ. ວ່າມັນພັງ ໂອ້ ເຂົາເມືອບັດນີ້ ເຂົາອັນ ໄອ້ລອຍເມືອບັດນີ້ ເຂົາຊິເມືອນຳ ເຂົາກໍວ່າ ນົກເປັດຕົວບັກໃຫຍ່ ບັກໃຫຍ່. ມັນຫາຍິງເອົານົກເປັດ ຕົວເຂົາວ່ານົກເປັດລົງຫຼາຍ. ມັນໄປ ອັນ ປີໄດ້ຍາມນີ້ນົກເປັດນະ. ຄືບໍ່ໃຫ້ມັນເມືອຊັ້ນດຽວນີ້ ເຂົາບໍ່ທັນມາ ມື້ແລງເຂົາກໍມາ. ກາງເວັນລະມັນບໍ່ໄດ້ ຍາມມື້ແລງກັບຍາມມື້ເຊົ້າ. 2-3 ໂມງມັນກໍເລີ່ມມາວຽນແລ້ວ. ນົກອັນຫຼາຍຫຼາຍ ຫົວນອນເພິ່ນຈົນສະເດີດ ເກືອບຫຼັບແຕ່ຄາວດຽວໜຶ່ງ. ມາ ໂອ້ຍ ຈັກນົກກອກນົກເປັດ ຍາມມື້ແລງມັນສາມສີ່ໂຕ ເຂົາວ່າເຫັນນົກເປັດ. ຈັກວ່າຊຸເພິ່ນວ່າຊິຢູ່ຈົນຄ່ຳ ຟັງເບິ່ງມື້ນີ້ ແຕ່ຢ້ານອັນນັ້ນລົງກິນກະ ກິນກະຫັ້ນແຫຼະ. ຢາມັນໄປໃສ? ບໍ່ໄດ້ເບິ່ງເຮືອນ ເຮືອນດີໆ ມັນກະ ມັນບໍ່ກິນ ເອີ ມັນບໍ່ກິນ ຈັກໜ່ອຍວ່າຢາກກິນເຂົ້າ. ສວຍ ໄປຖ່າຍອີ່ຫຍັງນີ້ແຫຼະ. ມັນຊິໄປນຳເຈົ້າບໍ່? ຄືບໍ່ເອີ້ນມັນຫາ? ດຽວໂທໃຫ້ກິນ ດຽວນະ ມັນອອກໄປຖ່າຍ. ເນາະ ກິນຄຳໃຫຍ່ໆໄປເລີຍເນາະ. ປົກກະຕິຂ້ອຍກໍບໍ່ໄດ້ກິນຄຳໃຫຍ່ປານນີ້ດອກພີ່ນ້ອງເອີຍ ຂ້ອຍໃຫ້ຈຸເຈົ້າຢາກນຳ ກໍລໍຈຸເຈົ້າ ໃຫ້ກິນເຍອະໝູ່ເຈົ້າ. ອາດຈະນ້ຳລາຍຢົດນ້ຳຈິງໆນະ. ສາວພິມພາເພີນເຫັນຄລິບແລ້ວພາມາໄວໆເດີສາວພິມເອີຍ. ມຶງຢູ່ໃສສ່ຽວ? ຢູ່ນອກ. ຄືບໍ່ໄດ້ເຫັນມຶງ? ເຮົາມາແຕ່ເຮືອນພໍດີ. ກິນນີ້ເຮີບໍ່ໄດ້ເດ້ ມັນຊິໄດ້ກິນຊີ້ນ. ເອົ້າ ມັນແບງນີ້ຫຼາຍແຮງ ມັນແບງ ເດືອນສອງ. ເຂົາມາວ່າ ໄອ້ຕູ້ ພວກໄກ່ຫັ້ນ 100 ລ້ານ ລາວເອົາມາແມ່ນລະ ເດືອນສອງ ເຮົາຊື້ເລກລາວ ຊື້ເລກໄທກັບເລກຫວຽດ ພໍດີໄດ້ໝື່ນປາຍ 13,000. ມາຊວນເພິ່ນ ຕູ້ປາຕູ້ກິນເຂົ້າປຽກບໍ່ ຢາກກິນຊີ້ນ ວ້າຍ ບໍ່ມາ ຢາກກິນຊີ້ນ ເອົ້າ ແທນທີ່ຂ້ອຍຈະຄວນເວົ້າວ່າຢາກກິນຊີ້ນເນາະ ກິນຊີ້ນ ເອົາຕິ. ບໍ່ມີໝູ່ນະ ບໍ່ໄດ້ໝູ່ນະ ຊິມາຢູ່ຍັງບໍ່ທ່ຽວມາບໍ່ມາ. ອັນນີ້ມັນເອົາໄວ້ເດີນະ ມັນຊິເປັນເຫັດ. ມັນມັກໜ້າຄັກ ມັກຢູ່ບ່ອນນີ້ ມັນຊິອຸ່ນໆ. ຫາກເຂົາປູກແລ້ວນະກໍເປັນໄດ໋ ປູກໃສ່ກະປິດກະຖາງຫັ້ນກໍເປັນ ກໍເຫັນແນ່ບ່ອນຫຍ້າປູກ ກໍປູກໃສ່ພາຕິເຂົ້າ ກໍເປັນ ປູກໃສ່ຫັ້ນແລ້ວກໍຕັ້ງໄວ້ບ່ອນນ້ຳ ຕົ້ນມັນດຸມັນກໍຂຶ້ນ. ແລ້ວກໍເອົາຕົ້ນບັກນາວມາປູກສາມຕົ້ນ ຈັ່ງນັ້ນກໍໄດ້ໝາກແລ້ວນະ ຂອງຕໍ່ເອົາກິ່ງມາ ຂອງອັນນີ້ນະໝາກ. ພີ່ນ້ອງ ສຳລັບຄລິບນີ້ ສາວໄມຂໍຈົບໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ ເອົາໄວ້ພົບກັນຄລິບໜ້າເດີ ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມຊ່ອງສາວໄມ Channel ແດ່ເດີ ພີ່ນ້ອງ ຂອບໃຈຫຼາຍໆ.